ໂຊກມີໄຊ ແຄ້ວຄາດປອດໄພ. ສະບາຍດີ FC ສະບາຍດີ FC. ໄດ້ເຮັດບຸນເນາະ ມີອາຍຸໝັ້ນຂວັນຍືນ ໄດ້ນັບຖືພຸດທະສາສະໜາ. ເປັນມື້ວັນສິນໃຫຍ່ເນາະ ຄັນແມ່ນເປັນເດືອນລາວເຮົາກໍແມ່ນວ່າເປັນເດືອນ 4 ດັບ ຍັງເປັນມະນຸດນີ້ສາມາດ ເປັນເດືອນ 4 ດັບມື້ນີ້ນະ ມື້ອື່ນກໍເດືອນ 5 ເດືອນລາວ ເດືອນ 5 ອອກມາອີກຄ່ຳໜຶ່ງ ເຮົາກໍໄດ້ມາໃສ່ບາດຢາດນ້ຳ ມາໃສ່ບາດຢາດນ້ຳເນາະ. ທຸກຄົນກໍຕ້ອງໄດ້ເພິ່ງເຈົ້າຂອງ ອະທິຖານ. ຄັນວ່າມີຜົວມີເມຍ ມີລູກມີເຕົ້າ ກໍຕ້ອງແມ່ນເຮືອນໃຜເຮືອນລາວ. ໃສ່ຢາຫຍັງກໍໃຫ້ຖືກ ບໍ່ວ່າຈະເປັນ ໃສ່ຢາຫຍັງກໍໃຫ້ເຊົາ ໃຫ້ເພິ່ນໄດ້ມາປະເທດລາວໄວໆ ໃຫ້ເພິ່ນໄດ້ມາຢູ່ນຳລູກນຳເມຍ ບໍ່ວ່າຈະເປັນຄອບຄົວແບບ ໄດ້ມາພັກຟື້ນນະ ໃຫ້ເພິ່ນຊ່ວງເພິ່ນເຊົາ. ເຈົ້າເອົາຂອງຂ້ອຍ ຂ້ອຍເອົາຂອງເຈົ້າ. ດຽວນີ້ອາການເພິ່ນກໍບໍ່ຢາກຄ່ອຍດີປານໃດ FC ເອີຍ ເພິ່ນກໍມີແຕ່ເມື່ອຍ ສ່ວນຫຼາຍເພິ່ນກໍເມື່ອຍ ຄ່ອຍແລງມາແລ້ວກໍເມື່ອຍ ວຳໆ ເພິ່ນວ່າແນວນີ້ແຫຼະ ກິນເຂົ້າກໍບໍ່ແຊບ ນອນກໍບໍ່ຫຼັບ ເພິ່ນວ່າແບບເມື່ອຍຫຼາຍກວ່າແນວນີ້ນະ. ແລ້ວກໍອັນຂໍໂທດນຳ FC ຫຼາຍໆເດີ FC ອັນເພິ່ນບໍ່ໄດ້ສູ້ຕອບຄອມເມັນ ແນວນີ້ເພິ່ນເມື່ອຍຫຼາຍ ຕອບຄຳໜຶ່ງ ຕອບຄຳໜຶ່ງສອງຄຳ ເພິ່ນກໍເມື່ອຍແລ້ວກໍຫຼັບ ເພິ່ນວ່າເພິ່ນເມື່ອຍ ຂໍໂທດຂໍອະໄພນຳຫຼາຍໆເດີ FC ເອີຍ ຂໍໂທດຂໍເພິ່ນ ຊ່ວງນີ້ເພິ່ນບໍ່ສະດວກຕອບຄອມເມັນ ແຕ່ເພິ່ນອ່ານຢູ່ ອ່ານແລ້ວເພິ່ນກໍຊິຕອບ ເພິ່ນກໍເມື່ອຍ ເພິ່ນມັກລືມແດ່ ສ່ວນຫຼາຍເພິ່ນມັກລືມແດ່ ລືມແລ້ວກໍຕອບໄປຕອບມາແລ້ວກໍລືມ ແລ້ວກໍຫຼັບ ເພິ່ນຫັ້ນນະ. ແລ້ວເພິ່ນກໍອັນນັ້ນບໍ່ໄດ້ຫຼາຍເນາະ ແລ້ວກໍເຮົາກໍຄັນເມຍພໍ່ຕູ້ພໍຊິຕອບຄອມເມັນ ກໍພັດເມຍພໍ່ຕູ້ພໍເພິ່ນບໍ່ເປັນໜັງສື ອາໄສແຕ່ພໍ່ຕູ້ພໍຫັ້ນແຫຼະເປັນຜູ້ຕອບ ກໍເພິ່ນໄດ້ພາສາເນາະ. ແລ້ວກໍເພິ່ນກໍ ໂອ້ຍ ຂ້ອຍຊ່ວງຂ້ອຍຕອບຄອມເມັນ FC ບໍ່ໄດ້ແລ້ວ ຂ້ອຍວ່າຕອບບໍ່ໄດ້ກໍບໍ່ເປັນຫຍັງເດີພໍ່ເດີ ຂ້ອຍຊິບອກ FC ດອກ ຂ້ອຍຖ່າຍຄລິບແລ້ວຂ້ອຍຊິບອກ FC ວ່າ ຊ່ວງນີ້ພໍ່ຕູ້ພໍຫັ້ນ ຂໍໂທດຂໍອະໄພນຳ FC ຫຼາຍໆເດີ ຕອບຄອມເມັນບໍ່ໄດ້. ມື້ວັນທີ 20 ນີ້ເພິ່ນກໍຊິໄດ້ເຂົ້າໄປພົບໝໍ ວັນທີ 19 ກໍຊິໄດ້ເຂົ້າໄປ ວັນທີ 20 ກໍຊິໄດ້ເຂົ້າໄປ ສອງມື້ແລ້ວຊິໄດ້ເຂົ້າໄປພົບໝໍນະ. ມື້ວັນທີ 19 ນີ້ໝໍຊິເອີ້ນເຂົ້າໄປວ່າ ໃຫ້ໃຊ້ຢາ ແລ້ວຊິເປັນແນວນັ້ນແນວນີ້ເດີ ວັນທີ 20 ນີ້ຊິໄດ້ໄປໃຊ້ຢາ ເພິ່ນວ່າຫັ້ນນະ. ບໍ່ແມ່ນວ່າຜູ້ບ່າວທີ່ເຮົາຮັກແລ້ວເວົ້າວ່າ ເປັນຈັ່ງໃດກໍສູ້ ແລ້ວກໍເອີຍ ສູ້ໆເດີ ວ່ານັ້ນແຫຼະ. ເຮົາກໍໄດ້ມາວັດ ຜູ້ທີ່ບໍ່ຮັກລາວນະ ໂອ້ຍ ປ່ອຍໃສ່ ປ່ອຍໃສ່. ນີ້ກໍຊິເປັນບໍລິເວນວັດເນາະ ວັດປ່າບ້ານທ່ານາກ ເພິ່ນກຳລັງສ້າງສາລາໃຫຍ່ຢູ່ ສ້າງສາລາໂຮງທຳໃຫຍ່ ເພິ່ນກຳລັງກໍ່ສ້າງ ວັດຢູ່ໃນບ້ານນັ້ນແຫຼະ ບ້ານທ່ານາກນັ້ນແຫຼະ ວັດປ່າບ້ານທ່ານາກ. ແຕ່ເຮືອນມາກໍບໍ່ໄກດອກ ໃກ້ໆກັນນີ້ແຫຼະ. ເພິ່ນກຳລັງສ້າງ ກຳລັງສ້າງ ຜູ້ເຖົ້າກຳລັງມາເນາະ ຍັງບໍ່ຮອດໂມງເຂົ້າພິທີ. ແຕ່ເວລາມັນຕຸຍ ເວລາເຂົາຊິຕັດກ້ວຍເດ້ ໃບມາເປັນຄູ່ຂອງແກ້ວຂອງ ສ້າງພະຍານາກ ໄປຈາກຫ້ອງເຮືອນ ແຄມ ຊິມາຫາຜົວ ເອີ້ນຜົວກໍບໍ່ເຫັນ ເປັນໜອງຫັ້ນນະ. ຕ່າງແຕ່ວ່າມາເຮັດໃສ່ໝາໃສ່ແມວໃສ່ໝູອີ່ຫຍັງໄດ້ຢູ່ ເຄາະໝໍ້ເຂົ້າໝໍ້ແກງໄດ້ຢູ່ ເຮັດເລືອກໂຕະເຮັດງູໃຫ້ຜົວຮູ້ວ່າມາ ແຕ່ວ່າເຂົາບໍ່ເຫັນເດ້. ແມ່ຍິງກໍຄືກັນ ເວລາລ່ວງລັບ ເຂົ້າມາແລ້ວກໍຊິມານັ່ງຂໍພອນຢູ່ນີ້ເນາະ ເພາະວ່າເຮົາບໍ່ເຫັນ ຂໍພອນພະພຸດພະສົງພະທຳນີ້ແຫຼະ. ພໍ່ກັບແມ່ມາຫາກັນ ເຮົາກໍຍັງຢ້ານຢູ່ ບັດຕອນເພິ່ນບໍ່ໄດ້ນຳ ເຮົາກໍຊິໄດ້ມາຂໍພອນນີ້ແຫຼະ ຂໍພອນ ມາຂໍພອນອະທິຖານ ມື້ນີ້ກໍວັນສິນໃຫຍ່ ຂໍໃຫ້ພໍ່ຕູ້ພໍ່ຫັ້ນ ໃຫ້ຊ່ວງໃຫ້ເຊົາ ໃຜໃຊ້ຢາຫຍັງກໍຂໍໃຫ້ຖືກ ສັກຢາຫຍັງກໍຂໍໃຫ້ດີ ກິນຢາຫຍັງກໍຂໍໃຫ້ຖືກ ໃຫ້ຊ່ວງໃຫ້ເຊົາເດີ ຄຸນພະພຸດພະສົງພະທຳ ຄຸນພະລັດຕະນະໄຕ ຄຸນຄູບາອາຈານ ຂໍໃຫ້ໄປສຸດໄປຊ່ວຍພໍ່ຕູ້ພໍ່ແດ່ເດີ ເພິ່ນຢູ່ປະເທດສະຫະລັດອາເມລິກາ ເພິ່ນໄດ້ມາປິ່ນມາປົວມາຫາໝໍ ຂໍຄຸນພະພຸດພະສົງພະທຳນີ້ແຫຼະ ໄປປົກປັກຮັກສາລູກເຕົ້າແດ່ເດີ ໃຫ້ເພິ່ນຊ່ວງເພິ່ນເຊົາ ໃຊ້ຫວານໃຊ້ຢາຫຍັງກໍຂໍໃຫ້ຖືກ ໃຫ້ເພິ່ນໄດ້ກັບກ້າວເຕົ້າມາປະເທດລາວໄວໆເດີ ຄຸນພະພຸດພະສົງພະທຳ ອັນເປັນທີ່ເພິ່ງຂອງຂ້ານ້ອຍ. ເສນາອາມາດ ແຕ່ລະທິດ ແຕ່ລະທິດເນາະ ກໍຈະມີທ່ານຕະລັດໂກ ວິລຸລະຫົກ ວິລຸປັກໂຂ ກຸມນາກຄະລາດ ແລ້ວກະກຸເວໂລ ກຸມຍັກ ເປັນເທວະດາທີ່ຢູ່ໃກ້ກັບມະນຸດເຮົາ ແຕ່ມະນຸດບໍ່ຮູ້. ກຸ່ມນີ້ເນາະ ເປັນຜູ້ໃຫ້ໂທດໃຫ້ກຳແກ່ມະນຸດ ເວລາມະນຸດເຮັດບຸນ ມະນຸດເຮັດບາບຕ່າງໆ ຈະເຮັດຢູ່ເຮືອນກໍດີ ຈະເຮັດຢູ່ໝ່ອງໃດກໍຕາມ ໂຮງແຮມບ້ານພັກກໍຕາມ ກຸ່ມນີ້ຈະມີໜ້າທີ່ ໝາຍເຖິງວ່າເຮັດວຽກກ່ຽວກັບສັດຫຼາຍຮູບແບບ ເປັນມະນຸດ ຜູ້ຍິງ ຜູ້ຊາຍ ເຂົາກໍຈະບັນທຶກ ເວລາເຂົາສົ່ງຜົນກໍຈະໃຫ້ເຮົາຫຼອນຢ້ານເນາະ ໃຫ້ເຮົາເຫັນສິ່ງນັ້ນສິ່ງນີ້ຫຼາຍຢ່າງ ຫຼາຍຮູບແບບ ເຂົາສົ່ງຜົນກຳໃຫ້ ເອີ້ນວ່າເທວະດາ ທາງວັດເຮົາເອີ້ນວ່າເທວະດາ. ເທວະດານີ້ ຜູ້ໃດຢາກຊື່ຫາ ຕ້ອງເຮັດຄວາມດີ. ໜຶ່ງ ບໍ່ປ້ອຍບໍ່ດ່າ ບໍ່ຫາເລື່ອງໃສ່ຜູ້ອື່ນ. ເວລາເຈົ້າເຮັດຫໍພະພູມຢູ່ເຮືອນກໍຄືກັນ ຕ້ອງບູຊາ 15 ຄ່ຳ ແຕ່ລະວັງທູບທຽນເນາະ ບໍ່ປ້ອຍບໍ່ດ່າ ທີ່ແທ້ບໍ່ຕ້ອງກິນເຫຼົ້າສຸລານາລີເດີ ຕົງນີ້ບໍ່ມັກ ບໍ່ມັກ ກັບຂ້າສັດເນາະ. ຄັນຊິໃຫ້ເຂົາມາຫາ ຢ່າພວກຂ້າສັດ ຄັນຊິເວົ້າງ່າຍໆກໍຄືຮັກສາສິນຫ້າເລີຍ ໝາກໄມ້ຂອງຫວານເອົາ ນ້ຳຫອມດອກໄມ້ ນ້ຳໃສ່ຂັນ ດອກໄມ້ຂາວ ຫຼື ດອກໄມ້ສີຫຍັງກໍຕາມ ໃສ່ທູບ ເຂົາຮູ້ຈັກເຮົາ ເວລາເຮົາໄປບູຊາເຂົາຫັ້ນ ແຕ່ເຮົານີ້ບໍ່ຮູ້ຈັກເຂົາ ເຮົາຊິຮູ້ຈັ່ງໃດວ່າເຂົາຮູ້ເຮົາ? ເວລາເຮົາປ່ວຍລອງເບິ່ງ ຢ່າໄປໃສ່ທູບເບິ່ງປ່ວຍ ເວລາເຮົາປ່ວຍ ໂອ້ຍ ຊ່ວຍລູກແດ່ ພະພູມເຈົ້າທີ່ຢູ່ເຮືອນ ຊິປ່ຽນແປງແລ້ວ ມື້ນີ້ໄປກິນເຫຼົ້າຜິດກັບເມຍວ່າ ຫຼືວ່າໄປຫຼິ້ນຮ້ານ ບໍ່ ອັນນີ້ເດີ ຊິປ່ຽນແລ້ວ ດີແລ້ວຫັ້ນ ມື້ອື່ນປ່ຽນພາເຂົ້າມາວັດເດີ ເຮັດຕົ້ນດີ. ແຕ່ຄັນເຮົາລົບຫຼູ່ຂຶ້ນ ບໍ່ເຊື່ອຂຶ້ນ ດ່າຂຶ້ນ ດ່າຂຶ້ນ ກໍຈະມີກຳເດ້. ມັນເປັນລັກສະນະແບບນັ້ນ. ຄັນເຮົາດີໆນີ້ ເຮົາກໍຊິບໍ່ເຊື່ອເນາະ. ແຕ່ເວລາເຮົາປ່ວຍລອງເບິ່ງ ໄປເຮັດຫຍັງກໍຄືວ່າດີ ບໍ່ວ່າຈະເຮັດກະທົງກໍດີ ສູດຖອດ ເຮັດກະທົງຕັກບາດ ກໍບັນເທົາເບົາບາງໄປ ຢ້ານເນາະ. ອັນນີ້ສະແດງວ່າເຂົາຍັງຊື່ໃຫ້ເຮົາຮູ້ວ່າຍັງມີບຸນມີກຳ ມີບາບ ມີເທວະດາ. ນີ້ກໍຊິເປັນບ່ອນຍ່າປູ່ພະຍານາກເນາະ ປູ່ພະຍານາກ. ເຮົາກໍຄວາມເຊື່ອຖືເນາະ ເຮົາກໍມາຂໍພອນນຳເພິ່ນນີ້ແຫຼ້ວ ຂໍພອນນຳເພິ່ນ ປູ່ພະຍານາກນີ້ແຫຼະ ໃຫ້ສຸດເພິ່ນຊ່ວຍ ເພິ່ນເບິ່ງເພິ່ນແຍງພໍ່ຕູ້ພໍ່ເດີ ໃຫ້ພໍ່ຕູ້ພໍ່ຊ່ວງເຊົາ ໃຊ້ຢາຫຍັງກໍໃຫ້ຖືກເດີ ຍ່າປູ່ເດີ. ເພິ່ນເມືອປິ່ນເມືອປົວ ເມືອຮັກສາໂຕຢູ່ປະເທດສະຫະລັດອາເມລິກາ ຂໍໃຫ້ຍ່າປູ່ພະຍານາກຂຶ້ນໄປສຸດໄປຊ່ວຍເພິ່ນ ໃຊ້ຢາຫຍັງກໍໃຫ້ຖືກ ກິນຢາຫຍັງກໍໃຫ້ເຊົາໄດ້ ໄດ້ກັບມາຢູ່ປະເທດລາວໄວໆ. ອັນນີ້ກໍຊິເປັນທາງຫຼັງປູ່ເນາະ ຊິເປັນທາງຫຼັງປູ່. ອັນນີ້ປູ່ເພິ່ນກໍຢູ່ເທິງນີ້ ອົງປູ່ເພິ່ນກໍຢູ່ນີ້ ແລ້ວເຮົາກໍຊິນີ້ພະຍານາກ ອັນທາງຫຼັງປູ່ ອັນນີ້ເພິ່ນກໍທາງຫຼັງນີ້ເພິ່ນຊິເປັນໜອງສະ ຍາມນີ້ນ້ຳຢາກບົກແດ່ແຫຼະເນາະ ນ້ຳຢາກລົງແດ່ແຫຼະ ອັນນີ້ ຄັນຍາມຝົນນະ ໂອ້ຍ ນ້ຳເຕັມຕາພັງ ງາມຂະໜາດ. ວັດປ່າບ້ານທ່ານາກ ໜອງສະກວ້າງ. ໂອ້ຍ ຄັນຍາມມັນນ້ຳນີ້ ໂອ້ຍ ເຕັມແລ້ວນ້ຳ ບ່ອນຄົນເອົາປາລົງໄປປ່ອຍ ຜູ້ໃດຢາກປ່ອຍປາກໍເອົາມາປ່ອຍໃນນີ້ ປ່ອຍປາປ່ອຍອຽນແລ້ວແຕ່ ໜອງເພິ່ນກວ້າງຄັກເນາະ. ບໍລິເວນວັດເພິ່ນກວ້າງຄັກ ຍາມນີ້ມີແຕ່ຈັກຈັ່ນແຫຼະ ຮ້ອງເຕັມຢູ່ ຍາມຈັກຈັ່ນ. ບ່ອນ ຜູ້ໃດສະດວກເຮັດບຸນນຳພໍ່ເຮັດແມ່ກໍຢ່າລືມເດີ ບຸນປີໃໝ່ຟ້າໃໝ່ ຈະເຮັດກ່ອນປີໃໝ່ກໍໄດ້ ຫຼັງປີໃໝ່ກໍໄດ້ເນາະ ກໍຈະມີຂັນຫ້າ ແລ້ວກໍມີເຄື່ອງ ໂຕໃດງາມໆ ຕາມຍຸກຕາມສະໄໝ ສິ້ນ ຊົງເສື້ອ ຄັນພໍ່ແມ່ເຮົາບໍ່ທັນຕາຍ ໃສ່ບາດ ແລ້ວກະເຮັດອາຫານການກິນຊຸມນຸມກັນເນາະ ແລ້ວກະເອົາຂອງຂວັນປີໃໝ່ໃຫ້ພໍ່ກັບແມ່. ອັນນີ້ຄື ບຸນປີໃໝ່ ແລ້ວກໍເອົານ້ຳສົງຫັ້ນໄປສົງລ້າງມືລ້າງຕີນພໍ່ແມ່ນະ. ຜູ້ໃດເຄີຍເຮັດກຳເຮັດເວນ ຫຼືວ່າພໍ່ແມ່ຍັງຢູ່ກໍດີ ພໍ່ແມ່ລ່ວງລັບໄປແລ້ວກໍເຮັດບຸນ. ຢູ່ທາງວັດເຮົາກໍຄືຊິເຮັດບຸນຕັ້ງກອງອັດຖະເນາະ. ຫຼັງຈາກເຮັດບຸນນຳພໍ່ນຳແມ່ຮຽບຮ້ອຍແລ້ວກະມາສົງນ້ຳພະພຸດທະຮູບຢູ່ວັດນະ ສາມມື້. ມື້ສຸດທ້າຍກໍຄືຕັກບາດຢູ່ໃນວັດເຮົາ. ຄັນວ່າເຮົາເຮັດຄວາມດີກັບພໍ່ກັບແມ່ເນາະ ບັດເຮົາເອງກໍຄືລູກກໍຈະເຮັດຄວາມດີກັບເຮົາ. ອັນໃດເຮັດຄວາມດີ ສາວະກະສັງໂຄ ສັງຄັງນະມາມິ. ນະໂມຕັດສະ ພະຄະວະໂຕ ມັງຄະລາ ອັດຖະກະຖາ ໂຍ ວາຈະໂນ ດິນະດິເນ ສະລະຕິ ມະທັນຕິ ຕະວານະເນກາ ວິວິທານິ ຈຸປັດທະວານິ ໂມຄັງ ສຸຂັງ ອະທິກະມາຍະ ນະໂລ ສະປັນໂຍ ມະຫາກະລຸນິໂກ ນາໂຖ ຫິຕາຍະ ສັບພະປານິນັງ ປຸເຣຕວາ ປາລະມີ ສັບພາ ປັດໂຕ ສັມໂພທິມຸດຕະມັງ ເອເຕນະ ສັດຈະວາເສນະ ໂຫນຕຸ ເຕ ຊະຍະມັງຄະລັງ ຊະຍັນໂຕ ໂພທິຍາ ມູເລ ສັກກະຍານັນນັນທິວັດທະໂນ ເອວັງຕະວັງ ວິຊະໂຍ ໂຫຫິ ຊະຍະສຸ ຊະຍະມັງຄະເລ ອະປະລາຊິຕາ ປະລັງເກ ສິເສ ປະທະວິ ປຸກຄະເລ ອະພິເສເກ ສັບພະພຸດທານັງ ນັງຄັບປະໂຕ ປະໂມທັນຕິ ສຸນາຄະຕັງ ສຸມັງຄະລັງ ສຸປະພາຕັງ ສຸຫຸດຕິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸຍິດທັງ ພຣັມມະຈາເລສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນິທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນຕະເຕ ປະທັກຂິເນ. ວັນນີ້ວັດປ່າເຮົາມີເພນເດີ ແມ່ອອກ ຜູ້ໃດຢາກມີສ່ວນຮ່ວມ ຢາກທຳບຸນນຳ ກະຂໍຮຽນເຊີນຈະເລີນພອນໄດ້. ຊິເປັນຕຳໝາກຫຸ່ງເປັນຫຍັງກໍໄດ້ ເພາະວ່າຊິໄດ້ນິມົນອາຈານພິນລະກອນ ເພິ່ນມາສັນເທດຢູ່ວັດປ່າມື້ນີ້ ແລ້ວກໍຊິມີປູ່ສີທົນແດ່ ຖວາຍທານ. ຜູ້ໃດຢາກໄດ້ບຸນຢາກຫຍັງກະມາຮ່ວມນຳໄດ້. ຄູບາກະຊິເປັນເຈົ້າພາບອາຫານຄືກັນ ຖວາຍທານ. ເຮົາກໍຊິໄດ້ຈົບຄລິບເດີ ສະບາຍດີ FC ຂອບມຸກຂອບໃຈຫຼາຍ FC ຝາກ FC ກົດໄລ ກົດແຊ ກົດຕິດຕາມ ຂອບໃຈທາງແມ່ອອກນາງຄົນງາມເດີ ເພິ່ນກໍຈິດໃຈງາມ ເພິ່ນກໍໄດ້ຮ່ວມອຸໂປໂມທະນາເປັນເຈົ້າພາບເພນນຳ ຂໍເປັນບຸນເປັນກຸສົນ. ເພາະວ່າການທຳບຸນກຸສົນນີ້ນະ ເວລາເຮົາຖວາຍທານແລ້ວ ເຮົາກໍຂໍສ່ວນຮ່ວມບຸນນີ້ ຈົ່ງໄປເຖິງແກ່ຍາດຂອງຂ້າພະເຈົ້າ ຈັ່ງຊີ້ກໍໄດ້.